ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ຕະຫຼາດພີ່ນ້ອງເອີຍ ທາງບ່າວເຈັບ ແລ້ວກະບ່າວເມກກະວ່າຊິໄປຊື້ຕາໜ່າງເຮັດສວນຜັກໃຫ້ນ້ອງຄົນໃດເນາະ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ດຽວໃຫ້ພໍ່ພີ່ນ້ອງລຸ້ນນຳກັນວ່າທາງບ່າວເຈັບ ແລ້ວກະບ່າວເມກຊື້ໃຫ້ໃຜພີ່ນ້ອງ. ໄປ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ສະບາຍດີເດີ. ສະບາຍດີເດີພີ່ນ້ອງ. ໄປ ມີບໍ່ຕາໜ່າງ? ລອງຖາມ. ມີຕາໜ່າງຢູ່ບໍ່? ອາລູ ພຸ້ນ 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 ພຸ້ນ. ສະບາຍດີເດີ. ສະບາຍດີ. ໝູ່ບ່າວເຈັບພີ່ນ້ອງເອີຍ ໂປຣເຈັກນຳກັນ ເຮັດເພງນຳກັນພີ່ນ້ອງ ແຕ່ວ່າຊວນເພິ່ນມາເລີຍ ເພາະເຮົາເວົ້າເລື່ອງເພງ ແລ້ວກໍຊວນກັນມາເລີຍ. ມີຕາໜ່າງບໍ່? ຊ່ອຍກັນ. ຕາໜ່າງແບບເປັນເຊືອກອ້ອມຫົວນີ້ນະ. ມີແຕ່ສີຟ້າ. ເອົາສີຟ້າກໍໄດ້ໃສ່. ສະບາຍດີເດີແມ່ຄ້າ. ຄ້າບໍ່ສະບາຍດີບໍ່ແມ່ຄ້າ? ອໍ ບໍ່ແມ່ນຕິ. ເດີ ໃຫ້ໝູ່ເຮົາຈັບ ມັນເປັນເຊືອກແບບເພິ່ນສານເຊືອກ ເຊືອກແບບເປັນປ້ອຍແບບນີ້. ແມ່ນໆ. ເຊືອກແບບນີ້ ແຕ່ມັນເປັນຕາໜ່າງ. ແຖວໃດມີຂາຍ? ບໍ່ ຮ້ານລຸ່ມມີບໍ່? ຮ້ານລຸ່ມ ໄປຫາຮ້ານລຸ່ມ ຊື້ໄປ ໄປສານເອງ ນະຮະ. ບໍ່ມີ ບໍ່ມີ. ກົງເກາະ. ໄປລ້ອມສວນຜັກ. ໄປ ຢຸດກ່ອນ. ໃສ່ ເດ້. ໄປລົງ ວາບນີ້ ກົບນະ. ແບບນີ້ບໍ່? ຮັລໂຫຼ ສະບາຍດີ. ແບບນີ້ບໍ່? ແບບນີ້. ບໍ່ເຄີຍຊື້ເດ້ແບບນັ້ນ. ແຕ່ແບບນີ້ມັນເປັນກໍໃຫຍ່ ແຕ່ແບບໜຶ່ງມັນຊິເປັນສົບ. ພຸ້ນ ພຸ້ນ. ສະບາຍດີເດີ ສະບາຍດີຄົນຫຼໍ່. ກໍເທົ່າໃດ? ໂອ້ ຕົວນີ້ສູງເດ້. ແສນໜຶ່ງ. ຈັກແມັດ? ຍາວຈັກແມັດ? ຍາວ 12 ບໍ່? 12 ແມັດ. ເອົາຈັກສອງບໍ່? ເອົາສາມໄປກ່ອນຊະ. ສາມນີ້ເຫຼືອ ເຫຼືອບໍ່? ເຫຼືອຫຼາຍ. ດິນມັນບໍ່ພໍເທົ່າໃດ. ເອົາສອງກໍໄດ້. ແລ້ວກໍຈະເອົາອັນນັ້ນ ເຊືອກມັນນະ ສະບາຍຜູກດ້ານລ່າງຫຍັງ ມັນມີບໍ່? ມັນບໍ່ໄດ້ມີເລີຍ. ເຊືອກສອດ. ໂດຍ ໂດຍ ແມ່ນໆ. ເທົ່າໃດ? ເອົາສອງ. ເອົາຕົວໃຫຍ່ຕົວໜຶ່ງ. ເອົາ ລາຄາສ່ຳກັນບໍ່? ສ່ຳກັນ. ນີ້ແຫຼະ ເອົາອັນນີ້ສອງເດີ. ຊື້ໃຫ້ໃຜໄປດູ ແລ້ວກໍເອົາໃນຜັກກາດ ລອງໄລ່ເບິ່ງເທົ່າໃດລະ. ງົບໃຫ້ 300,000 ບໍ່ເກີນ 300,000 ພີ່ນ້ອງເອີຍ. ເຮົາຕ້ອງຊື້ຜັກກາດບາດນີ້. ເອົາຈັກອັນ? ອັນໜຶ່ງ. ຮະ? ສອງອັນ. ສອງ. ນີ້ພີ່ນ້ອງເອີຍ ຊື້ຜັກກາດ ຜັກກາດອັນນີ້ບໍ່? ໄດ້ ໄດ້ ຜັກກາດນີ້ກໍໄດ້ ຜັກກາດຊອມ ຜັກກາດໃບ. ຜັກກາດອັນນີ້ນຳເນາະ. ຊື້ໃຫ້ເພິ່ນຢູ່ບ້ານນະ. ຈະເບິ່ງອັນນັ້ນ ຈະເລືອກໃຫ້ແດ່ ມັກເບິ່ງໄດ້. ຕົວນີ້ກໍເອົາແຫຼະໜຶ່ງ ຄືກັນເດ້. ອໍ ຕົວນັ້ນແນວໃຫຍ່ແນວໜໍ່. ແລ້ວກໍ ຜັກບຸ້ງບໍ່? ຜັກບຸ້ງ ພິກ ໃສ່ຜັກບຸ້ງ. ຖົງເທົ່າໃດ? ບໍ່ແພງເດີຢູ່ນີ້ ບໍ່ຄືບ່ອນເຮົາຊື້ 500,000 ອັນນີ້ 200,000. ເບິ່ງອາຍຸບໍ່? ເຈົ້າເລືອກໃຫ້ຂ້ອຍຊັ້ນ. ໂດຍ. ອໍ ເຄື່ອງນີ້ມັນຕ້ອງອັນນັ້ນຢູ່ແລ້ວເນາະ 3 ເມັດ 68 ເດ້. ລາຄາເທົ່າໃດ? ວິດອາຍຸບໍ່ເຈົ້າວ່າ ຫຼືວ່າຈັ່ງໃດ? ອາຍຸມາ. ໂດຍ. ຈະເບິ່ງອາຍຸວັນເດືອນປີເກີດມັນ. ອາຍຸວັນເດືອນປີຜະລິດບໍ່? ກຳລັງອັນນະ. ນີ້ເດ້. 68 69. ຕົວນີ້ 68. ຕົວນີ້ 69. 69. 570 ຕົວນີ້ນີ້ໃໝ່ຢູ່. ເອົາ ເອົາ ຕົວໃດກໍເອົາ ເຄືອ. ຕົວນີ້ 68 69. ມັນໝົດອາຍຸກໍເອົາອອກແລ້ວ ບໍ່ຂາຍແລ້ວ. ບໍ່ ບໍ່. ດຽວມາວ່າກັນນີ້. ບໍ່ ບໍ່ເປັນຫຍັງ ກໍຢ່າ. 69 71 ຕົວນີ້ ຕົວນີ້ໃສ່ໂດນ ອີຫຍັງນີ້? ເຜັດ ມັນຜັກອີ່ຕູ່ເນາະ. ໂອ້ຍ ເອົາຜັກອີ່ຕູ່ກິນ. ມະເຂືອ ຕົວມະເຂືອ ເຮົາຕ້ອງຊື້ມະເຂືອຕົວຍາວ. ອໍ ຕົວນີ້ກໍໄດ້ ກໍໄດ້. ສັ້ນຕົວຍາວ. ເອົາເທົ່າໃດ? ແສນໜຶ່ງບໍ່? ໝາກເຜັດບໍ່ແມ່ນລາວປູກແລ້ວບໍ່ນະ? ປູກແລ້ວເອົາໄວ້ຊະ. ບໍ່ເອົາເລີຍ ຢ້ານນ້ອງເພິ່ນບໍ່ມີ. ເອົາເບິດລະ ນວນລະອໍ. ນວນລະອໍ. ອີຫຍັງນວນລະອໍ? ແບບຄັນຜູ້ຍິງກໍງາມແບບນວນລະອໍນະ ອັນນີ້ນວນລະອໍ. ໄດ້ລະ ເອົາບໍ່? ອ່ະ ໄລ່ເບິ່ງ ຜູ້ບ່າວ ຜູ້ບ່າວຜູ້ແວ່ ຜູ້ບ້ານຜູ້ແວ່ ໄລ່ເບິ່ງ. ກັບເດີ ເທົ່າໃດນີ້? 80. ງົບ 300,000 ເດີ. ໄລ່ເບິ່ງ. ງົບ 300,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ. 60 ບວກຕົວນັ້ນ ພໍດີ. ບວກເບິ່ງ. 28,000 ໃຫ້ເຈົ້າ. 28,000. ໃຫ້ເຈົ້າ. ໂອເຄ 8,000 ໃຫ້ຂ້ອຍນີ້ ພິເສດເດ້. 48,000. ເບິດນີ້ນ້ອງ. ນີ້ເດ້ ນີ້ເດ້. ເຮົາຢາກຈ່າຍເງິນ. ຮະ? ສອງ ສອງ. ນີ້ເດ້ ກໍບວກກັບຕົວນີ້ ພໍດີ 68 ບໍ່? 268,000 ໄປເອົາອີກ ຮອດແສນ. ບໍ່ໄດ້ແລ້ວ ເຮົາຊິຊື້ແນວອື່ນອີກ. ໂອເຄ. ເທົ່າໃດ? 268,000. 218,000. ຮະ ຈະໄດ້ເອົາ ຈະໄດ້ເອົາຫຼາຍໆເບິ່ງ. ລວມເບິດ ວ່າ 268,000 ລວມເບິດ. ແມ່ນ. ເທົ່າໃດ? 268,000. ອັນນັ້ນ ຊົດຜັກນະ. ສົວບໍ່? ມີບໍ່? ລາຄາເທົ່າໃດ? ຕົວຢ່າງ. ໂດຍ 50,000 ເອົາເລີຍນະ ຕື່ມໃສ່ກັນ ອັນດຽວ. ໂອເຄ. ຕົວນັ້ນບໍ່? ໂອເຄ. ກ່ອນການກະເສດ. ຂອບຄຸນຫຼາຍໆ. ໄປ ບາດນີ້ ພໍບໍ່ສ່ຳນີ້? ໜ້າຊິພໍແລ້ວ. ພໍແລ້ວ. ຈະອອມສວນຜັກ. ດຽວ ມາ ຢຸດຄລິບກ່ອນກໍໄດ້. ໄປ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກັບພີ້ແຫຼະ. ບໍ່ຮູ້ວ່າເປັນເຮືອນຜູ້ໃດ ພີ່ນ້ອງເອີຍ ເດົານຳກັນ ພີ່ນ້ອງເອີຍ. ໄປ ບໍ່ເມກເອີຍ. ແຕ່ດົນບໍ່ໄດ້ເຂົ້າມາ. ບໍ່ໄດ້ເຂົ້າມາ ຢ້ຽມມາຢາມເບິ່ງ ພີ່ນ້ອງເນາະ. ໄປທາງເຮົາກໍໄດ້ຊື້ອຸປະກອນການເຮັດສວນຜັກ ພີ່ນ້ອງ. ສະບາຍດີເດີ. ແມ່ເຖົ້າ ຖິ້ມເບິ່ງອັນນັ້ນ ແມ່ເຖົ້າ ຖິ້ມເບິ່ງ. ວັດເດີ ກັກວັດ ວັດ. ສູ້ບໍ່ທັນສຸດຊ້ຳ. ແກ່ງຖິ້ມເລີຍ. ສະບາຍດີ. ສະບາຍດີປ້າລຸງນະ. ໂດຍ ສະບາຍດີດີໆເບິ່ງ ນົບດີໆ ປ້າລຸງ. ບໍ່ຕ້ອງຫົວ ບໍ່ຕ້ອງຍິ້ມ ໄດ້ແລ້ວ. ໄປ ໄປເບິ່ງເຮືອນບັດນີ້ ໄປ. ຮອດໃສເຮືອນຊານ ແມ່ເຖົ້າ? ງາມບໍ່ເຮືອນຫັ້ນ? ງາມ. ງາມບໍ່? ຂຶ້ນ ຂຶ້ນເບິ່ງ ບໍ່ແມ່ນ ຄັກບໍ່? ສຳຫຼວດເບິ່ງ. ເອີ ກະຄັກແລ້ວ. ໄປ ດຽວ ໂອ້ ໂທ້ໆໆ ໂອ້ ຈັກໄກ່ຈັກອີ່ຫຍັງ. ອັນນີ້ເຮືອນໄກ່ ບໍ່ແມ່ນເຮືອນຄົນ. ເຮືອນຄົວ. ອໍ ລຽບຮ້ອຍແລ້ວ. ໂອ້ ບໍ່ທັນໄດ້ມີໃຜຖ່າຍເດ້ນີ້ພີ່ນ້ອງ. ຄັກບໍ່? ຊານໝ່ອງລ້າງຖ້ວຍ. ຮະ ໄຟຢູ່ນີ້ຄືຊິດີເນາະ ແບບວ່າ ໂອ້ ບ່ອນໄວ້ ເຮັດຂີ້ໄຟເບິ່ງ ທຳນີ້ມັນຄືທີ່ ໂອ້ ອັນນັ້ນມັນເປັນຫ້ອງນ້ຳ. ໄດ້ແລ້ວ ສ່ຳນີ້ ສະບາຍດີ. ໄດ້ແລ້ວ ສ່ຳນີ້ກໍໂອເຄແລ້ວ ດີກວ່າອັນບໍ່ມີຫຍັງແຕ່ກ່ອນກໍໄດ້. ງາມບໍ່? ນອນຫຼັບຝັນດີບໍ່? ຝັນເຫັນຫຍັງ? ມີບໍ່ເລກຫົກໂຕ? ບອກອ້າຍເບິ່ງ. ບອກເລກແດ່ຕິ ຊິຊື້ມື້ແລງ ເລກຫົກໂຕເດີ. ບອກເບິ່ງ. ບໍ່ເຄີຍຝັນ. ບອກເລີຍ ເລກຄວາມໝາຍນະ. ບອກເລີຍ. ບໍ່ຝັນກໍບອກ. ບັງຄັບເອົາ. ເອົາຈັກລວຍເດ້ ບໍ່ເມກເອີຍ. ຢາກລວຍ ຢາກລວຍນະ ພີ່ນ້ອງເອີຍ. ໄປ ເຮົາມີຂອງຝາກ ອຸປະກອນ ອຸປະກອນ. ໄປ. ຂຸດຢູ່ບໍ່ໜານຜັກ? ຂຸດນຳບັນແວະ ອັນນີ້ກູເຈາະເຫີດ ຍິງຈັກຕັດໂນກູຂຸດ ເອົາຂ້ອຍກູຢູ່ຫາເຣກເຫີດ ບອກວ່ານຳກັກກູເຈາະຫາໝໍລະ. ແປນະຕິ ແປໃຫ້ພີ່ນ້ອງເຂົ້າໃຈ. ຢ່າລະ Speak English ມັນບໍ່ຄັກປານໃດ. ໄປໆ ນ້ອງໄປ ໄປ ນ້ອງດຸນ ໄປເບິ່ງເບິ່ງ ຢ້ຽມຮົ້ວຢ້ຽມສວນ. ຮອດໃສແລ້ວຮົ້ວສວນເຈົ້າ? ບໍ່ ມີເບິດສ່ຳນີ້ບໍ່ສວນເຈົ້າ? ໂທ້ ນັບແຕ່ມື້ນັ້ນຈົນຮອດມື້ນີ້ໃຫຍ່ແລ້ວ ແຕ່ມັນກະບໍ່ຖືກຕາມຫຼັກການຂອງເຮົາ ແຕ່ວ່າຖືກຕາມຫຼັກການຂອງເພິ່ນ ໂດຍ ເນາະ. ແຕ່ເພິ່ນປູກຢາສູບ ແຕ່ວ່າຢາສູບກະມັນບໍ່ໄດ້ຊ່ອຍເປັນອາຫານປານໃດ. ແມ່ນ ມີແຕ່ເອົາອອກຫັ້ນແຫຼະ ມີແຕ່ເປັນອາຫານແມ່ເຖົ້າ. ເປັນອາຫານແມ່ເຖົ້າ. ມີແຕ່ໃຫ້ເພິ່ນປັບໃໝ່ຫັ້ນແຫຼະ ຂຸດນານປູກຜັກເດີລະເດີ. ໄດ້ບໍ່? ເຮັດນານປູກຜັກ. ເອົາອອກໂລດ ໂຕໃດບໍ່ສຳຄັນ. ຄືອັນນີ້ນີ້ ແມ່ນຢູ່ ສຳຄັນສຳລັບແມ່ເຖົ້ານີ້ ມັນບໍ່ມີແນວກິນກັນນະ. ແມ່ນກໍປູກໄວ້ສ່ວນໜຶ່ງ ແຕ່ວ່າໝ່ອງໃດວ່າງໆກໍຂຸດນານຜັກເດີ ໃຫ້ເຈົ້າເຮັດນານຜັກ ເພາະວ່າບໍ່ເຈັບຊື້ໃນຜັກມານະ ປູກຜັກ ແລ້ວກໍປູກໝາກແຕງ. ແຕ່ໝາກພິກມີຫຼາຍອີ່ຫຍັງເຂົ້ານີ້ ມີຫຍັງກັດ? ແມ່ ແບ້ບໍ່? ແບ້ເຂົ້າບໍ່ ຫຼືຫຍັງເຂົ້າ? ຮະ ແບ້ກໍເຂົ້າ ເພາະວ່າຮົ້ວບໍ່ດີປານໃດເນາະ. ແມ່ເຖົ້າເອີຍ ເບິ່ງກໍຄືດີຢູ່ ແຕ່ວ່າ ແມ່ເຖົ້າ ຍັງເຂົ້າໄດ້. ແມ່ເຖົ້າເອີຍ ບໍ່ເຫັນຮຸ່ງຊ້ຳລາວກໍໄດ້. ແມ່ນຢູ່ ອັນນີ້ເຮົາຊິເອົາອອກເດີ ນີ້ໆ ຢາສູບເຈົ້າ. ຂອງຮັກ. ເອົາ ເຮົາຊິປູກຜັກເດ້ ຊິໃຫ້ນ້ອງອັບດຸນເພິ່ນຂຸດນານຜັກ. ໂດຍ. ໃຫ້ລາວປູກໝ່ອງແຈ້ໝ່ອງຫຍັງກໍໄດ້. ເຈົ້າກໍບ່ອນອື່ນນີ້ເຈົ້າປູກ. ແມ່ເຖົ້າເພິ່ນວ່ານີ້ ດຽວບ່າວເມກຊິໄປໃຫ້ເດີ. ແມ່ເຖົ້າເພິ່ນວ່ານີ້ ຕອນນີ້ນີ້ ແມ່ເຖົ້າຕ້ອງການນີ້ ຢາກສູບຢາ. ແຕ່ວ່າຖ້າມື້ໃດແຫຼະ ແມ່ເຖົ້າເພິ່ນກູ້ເບິດ ຈຶ່ງໃຫ້ນ້ອງອັບດຸນເພິ່ນຂຸດນານຜັກ. ແຕ່ມັນຂັດຕໍ່ແນວທາງນະໂຍບາຍຂອງເຮົານີ້ນະ. ນະໂຍບາຍ ນະໂຍບາຍຂອງເຮົາກໍຄືຢາກຂຸດ ຢາກເຮັດສວນຜັກ ນີ້ທາງນີ້ ພໍໄດ້ກິນໄດ້ນີ້ເນາະ. ບໍ່ ຄວາມໝາຍຄືປູກໄດ້ຢ່າ ແຕ່ວ່າໃຫ້ຍ້າຍ ຍ້າຍບ່ອນໄດ້ບໍ່? ປູກຢູ່ທາງຂ້າງ ແລະ ທາງກາງປູກຜັກ. ບໍ່ນາ ມັນເດີນະ ທາງແຄມ. ຂຸດອອກນະ ບໍ່ໃຫ້ມັນບໍ່ລົກກໍໄດ້ ຂຸດເປັນເຕົ້າ. ຍ້າຍບ່ອນມັນຊື່ ຍ້າຍບ່ອນ ຍ້າຍບ່ອນ. ນີ້ນະ ນີ້ຕົວຢ່າງວ່າ ກົກຕົວນີ້ ນີ້ ມາປູກຢູ່ນີ້. ຕົວຢູ່ແຄມ ຕົວຢູ່ແຄມກໍບໍ່ເປັນຫຍັງ ກໍຫົດຫັ້ນແຫຼະ ແມ່ເຖົ້າເອີຍ. ມີແຕ່ ໂອ້ ມີແຕ່ແນວໃດກໍຕາມ ມີແຕ່ເຮົາຊິບອກນ້ອງອັບດຸນ. ເຮັດແນວໃດຊັ້ນແມ່ເຖົ້າ? ມັນກະ ຄັນຊິເວົ້າກະມັນກະບໍ່ປານໃດນະ ຈະສູບນີ້ ຄັນຢາກເອົາອອກ. ຕົວຢູ່ທາງຂ້າງກໍບໍ່ເປັນຫຍັງ ກໍປະມັນ ແຕ່ວ່າມັນຢູ່ທາງກາງ. ຕົວນີ້ນີ້ນະ ຂຸດໄປຍ້າຍຊື່ແມ່ເຖົ້າ ບໍ່ແມ່ນວ່າຊິຖິ້ມຫັ້ນນະ. ເຈົ້າຍ້າຍໄປຢູ່ບ່ອນຫັ້ນ ເຈົ້າກໍຫົດບາດນີ້. ເຮັດໃຫ້ມັນເປັນລະບຽບວ່າຊັ້ນຊະເນາະ. ອັນນີ້ມັນຍັງຍະຍັງຍ້າຍແຫຼະ ມັນ ມັນຍ້າຍກັນ. ບັດເຮົາ ມີແຕ່ໃຫ້ພີ່ນ້ອງຍ້າຍກໍໄດ້ ເຮັດໃຫ້ ເພາະວ່າທາງເຮົາກໍມັນມືດແລ້ວ. ອັນນັ້ນກໍປະມັນ ມັນໄດ້ແລ້ວ ເບື້ອງນັ້ນໄດ້ແລ້ວ ມັນເບື້ອງທາງກາງນີ້ແມ່ເຖົ້າ. ຕົວນັ້ນກໍ ຫົດ ກໍກະຢັບລຸນ ມັນຕະແມ່ງປີກໍແມ່ປຸດແມ່ຕ້ອມເດັກອ້ອຍກູກໍແມ່ບາງ. ມື້ໜ້າເດີ ຈະໃຫ້ອັນນັ້ນ ນ້າບ່າວນ້າສາວກໍໄດ້ຍ້າຍໃຫ້ຜູ້ໃຫຍ່ເດີ. ທາງເຮົາກໍບໍ່ຊ່ຽວຊານປານໃດ ແຕ່ວ່າທາງເຮົາກໍມີແຕ່ວ່າງົບຫັ້ນແຫຼະ ເຮັດແນວໃດ ຊື້ໃນພອກໃນຜັກ ຊື້ຕາໜ່າງອີ່ຫຍັງ. ເຮົາຊື້ມາໃຫ້ເດີຕາໜ່າງເດີ. ຊື້ມາໃຫ້ເບິດແລ້ວ ໃນພອກໃນຜັກກໍຊື້ມາແລ້ວ. ໂດຍລູກ ຂອບໃຈ. ກໍກູແບບບາງຫຍັງນະ ບາງຄວາຍຢູ່ປະຕັກອັນນັ້ນເນາະ ກູສຸເຈາະເຫີດ ກິແບບບາງຫຍັງກໍຕະໝົກຕຶງປຶງກໍ ບະລະບາງ ກູສຸເຈາະຫຳກົນແວ ມັນຕະກິແບບບາງ ບໍ່ເຫັນ ແມ່ເຖົ້າລະວ່າ ຖ້າແມ່ເຖົ້າລະເຫັນລຽບຮ້ອຍເບິດແລ້ວ. ແມ່ເຖົ້າເພິ່ນ ລາວຈັດການເອງໄດ້ເນາະ. ແມ່ນ ອັນນີ້ລາວເຮັດບໍ່ໄດ້ ຈັກຊິວ່າຈັ່ງໃດ. ພຸ້ນແຫຼະຄົນເຮັດໄດ້ ນ້ອງອັບດຸນເຮັດເດີ. ຈະເຮັດແນວໃດກໍໄດ້ ຄັນຕາຍກໍຢ່າແຫຼະ ຢ່າສູບແມ່ເຖົ້າ ຂໍໄດ້ກິນຜັກເດີແມ່ເຖົ້າເດີ. ຄັນມີເງິນຊິຊື້ໃຫ້ ບໍ່ແນະນຳປານໃດສູບຢານີ້. ມັນໃຫ້ລາວປູກໂລດ ແຕ່ວ່າປູກຢູ່ທາງຂ້າງທາງຫຍັງໄປນະ. ບໍ່ຍອມນີ້ແຫຼະ. ນີ້ເດ້ ກໍຫຼາຍກົກຢູ່ນີ້. ເອົາ ເອົາແຕ່ໂຕທາງກາງນີ້ແມ່ເຖົ້າ ໝ່ອງຊິປູກຜັກ. ເຈົ້າຂຸດນານຜັກເປັນຢູ່ບໍ່? ຄັນເປັນດີເລີຍ. ເບິ່ງນຳເຂົາເຈົ້າກໍໄດ້. ນີ້ ອັນນີ້ກໍມີແລ້ວເດ້ ແນວຫົດຜັກນີ້ ຂອງໃຜນີ້ ໄດ້ມາແຕ່ໃສ? ໂຕ ໂຕ ບໍ່ໄດ້ ບໍ່ໄດ້ ໃຊ້ງານບໍ່ໄດ້. ນີ້ ແຖວນີ້ເອົາອອກເບິດ. ຄັນເກີດຫຼາຍເຮັດ ເຜື່ອໆໄດ້ຂາຍອີກ ສົມມຸດວ່າ. ແມ່ນ ບໍ່ ກິນສອງຄົນມັນຄຸ້ມເດ້. ຕົວຢ່າງວ່າກິນທາງນີ້ແລ້ວກໍລົກ ແລ້ວກໍປູກຕໍ່ ລົກປູກຕໍ່. ຜັກກາດດອກຫັ້ນເດັດເອົາ ແລ້ວມັນປຸງໃໝ່ໄດ້ຢູ່. ໂດຍ ຜັກກາດດອກແນ່ ໄປ. ໂດຍ. ໂອເຄ ແມ່ເຖົ້າເຂົ້າໃຈ. ຄວາມໝາຍກໍຄືແມ່ເຖົ້າລາວວ່າ ຖ້າຊື້ຕາໜ່າງລຽບຮ້ອຍ ເຂົາເຈົ້າຊິເຮັດເອງ. ອໍ ລາວຊິເຮັດມື້ໃດກໍແລ້ວແຕ່ເພິ່ນ. ແມ່ນ ແຕ່ເພິ່ນນັ້ນເສຍດາຍນີ້ແຫຼະບັນຫາມັນ. ວ່າມັນບໍ່ຕາຍດອກແມ່ເຖົ້າ ຂຸດກວ້າງໆ ແລ້ວໂຈມໄປໃຫ້ເຂົາເຮັດໃຫ້ ແລ້ວມັນບໍ່ຕາຍ ແລ້ວມາປູກ. ຄຸ້ມໄມ້ບັດນີ້. ເພິ່ນວ່າ ເພິ່ນວ່າມີແຕ່ວ່າເຮົາຊື້ອີ່ຫຍັງຕ່າງໆກໍໄດ້ແຫຼະ ເພິ່ນຊິເຮັດເອງ ເພິ່ນວ່າ. ແມ່ນໆ ເຮົາກໍແນວນັ້ນແຫຼະ ແຕ່ແນະນຳແນວນັ້ນ. ແຕ່ວ່າດົນນະ ເພິ່ນວ່າຊິເຮັດ ພຸ້ນແຫຼະໄດ້ສູບອັນນີ້. ໂອ້ ມັນກໍດົນໂພດແມ່ເຖົ້າ ມັນຊິມີກິນຢູ່ບໍ່ນັ້ນ. ບໍ່ຢາກຊື້ໃຫ້ຫັ້ນແຫຼະ ຢາສູບ. ຈັກເດືອນ? ບໍ່ແມ່ເຖົ້າ ຈັກເດືອນ? ປະມານ 4-5 ເດືອນ ມັນບໍ່ໄຫວຕິ ບໍ່ມີແນວກິນ. ຍັງບໍ່ແນວກິນເນາະ ອັບດຸນ ມີຫຍັງຂອງກິນ ເບິດເລີຍ. ເບິດເລີຍ ຂອງກິນຂອງຢາກເບິດ ເຂົ້າອີ່ຫຍັງເບິດ ເຂົ້າຫຍັງເນາະ ແຕ່ມີເບິດເລີຍ ທີ່ເຫັນກອງໂພນເຕັມຢູ່ຫັ້ນເບິດເລີຍ. ແມ່ນ ຄືຄວາມໝາຍພີ່ນ້ອງເນາະ ເຮົາຢາກໃຫ້ເພິ່ນເຄຍກົກຢາສູບນີ້ ໃຫ້ເພິ່ນໄປປູກທາງຂ້າງ ທາງໃດກໍໄດ້ນະ ກໍບໍ່ໄດ້ວ່າ ໂດຍ ແລ້ວກໍໝ່ອງທາງກາງກໍໃຫ້ເພິ່ນຂຸດນານປູກຜັກເນາະ ປູກຜັກ ປູກພິກ ປູກໝາກແຕງຫັ້ນນະ ໃຫ້ເພິ່ນພໍໄດ້ກິນເນາະ. ໄມ້ອັນນີ້ເນາະ ເຄຍອອກນະ. ໂດຍ. ມີ ຊື້ໃຫ້ລະ ເນາະ ກູໝາກແຕງ ເມືອງແຮເດ້ເນາະ. ໄປ ມີແຕ່ໄປເອົາອັນນັ້ນກ່ອນ. ໂດຍ ໄປ ນ້ອງອັບດຸນ ໄປ. ໂດຍ ໂດຍ ລູກ ມື້ອື່ນມາຮື ເຈົ້າ ເອີ ເນາະ. ມື້ອື່ນມາຮືບໍ່ ເຈົ້າຊິເຮັດ? ໂດຍ. ອັນແມ່ນມາ ເພິ່ນວ່າມີແຕ່ວ່າໃຫ້ເຮົາມອບໄວ້ ຊຸດແມ່ເຖົ້າເພິ່ນວ່າຊິໃຫ້ພີ່ນ້ອງ ໂດຍ ຈັດການໃຫ້. ຝາກກັບຍາຍໃຫ້ເບິ່ງວ່າບອກຜັກອັນນີ້ ຜັກອັນນີ້. ມາຊື້ຕາໜ່າງອີ່ຫຍັງມາໃຫ້ ເຫັນບໍ່? ນີ້ ຕາໜ່າງ. ເອົາລະ ຈັບເອົາ. ສູງ 2 ແມັດ ຕາໜ່າງເດ້ ຍົງເດ້. ເປັດໄກ່ເຂົ້າບໍ່ໄດ້. ໂຕເລີຍໄປຕັກເອົາ ບໍ່ຕັງເອົາ. ໂດຍ ໂດຍ ຊິລົງໄປເບິ່ງ. ໂດຍ ໂດຍ. ຈັ່ງຊີ້ລະ. ອັນນີ້ໝາກແຕງເດີ ໝາກພິກ ໝາກເຂືອ ໝາກເຂືອເກິ່ງ ຜັກກາດ ຜັກກາດດອກ ເດີ ຜັກກາດຊ້ອມ. ອັນນີ້ກໍໝາກເຂືອ ໝາກເຂືອປ້ອມ ເຂືອ ແລ້ວກໍ ປູກເຕັມເລີຍ. ພຸ້ນ ມີແນວຫົດເດ້ ແຕ່ກ່ອນເອົາຖ້ວຍຫົດຜັກ. ນີ້ແນວຫົດເດີ. ຊື້ໃຫ້ເດີ. ເບິດເທົ່າໃດ? ບໍ່ແມ່ນຈື່ວະ. 300,000. 300,000 ເທົ່າໃດ? 350,000. ລາວວ່າປະມານນັ້ນແຫຼະ. 350,000 ຕາໜ່າງ ຖ້າວ່າລ້ອມບໍ່ເປັນກໍຫານ້າບ່າວຊ່ວຍເດີ ເພິ່ນຮູ້ຢູ່ດອກວິທີ. ໄປຈັ່ງຊັ້ນເດີ ມີຜັກ ມີໝາກພິກ ໝາກເຂືອກິນພີ່ນ້ອງເນາະ. ແຕ່ວ່າ ຈັ່ງຊັ້ນແຫຼະ ເຮັດເດີແມ່ເຖົ້າເດີ. ໂດຍ. ໃຫ້ພີ່ນ້ອງເຮັດ ແມ່ເຖົ້າບໍ່ເຫັນດອກ. ບໍ່ເຫັນຮຸ່ງ. ບໍ່ເຫັນຮຸ່ງ. ລາວກໍເຮັດບໍ່ເປັນນັ້ນແຫຼະ ຄັນຄົນດຽວນີ້. ແອບເຮັດນັ້ນແຫຼະ. ເອີ ໄດ້ດອກ ຕົວປູກ ເຮັດຍານໆ ຕົວປູກ ຕົວຫົດຜັກຫັ້ນແຫຼະ. ຫົວກໍໃຫ້ເພິ່ນຊ່ວຍ. ແຍ່ພີ່ນ້ອງນີ້ກໍມີ ແຕ່ພີ່ນ້ອງລະຊ່ວຍ ພຸ້ນເຮືອນເພິ່ນກໍພີ່ນ້ອງລະຊ່ອຍເຮັດ. ທາງທີມງານເຮົາກໍບໍ່ໄດ້ເຮັດນັ້ນແຫຼະ ມີແຕ່ຊື້ໄມ້ຊື້ຕອກມາໃຫ້. ອັນນີ້ກໍຄືກັນ ເກັບໄວ້ ເພາະວ່າມີຢູ່ເດ້ພີ່ນ້ອງ ປ້າລຸງອີ່ຫຍັງ. ແຕ່ຈັ່ງຊັ້ນເດີ ໂດຍ ແຕ່ວ່າຝາກໃຫ້ນ້ອງ ຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ອັນນີ້ກໍເງິນຜູ້ໃຫຍ່ເດີ. ໂດຍ. ຂອບໃຈເປັນບໍ່? ເປັນນະ ມັນຂອບໃຈ. ຮຽນຢູ່. ຮຽນບໍ່ໄດ້. ມັນຂອບໃຈ ແມ່ເປລະ. ໂດຍ ອວຍພອນໃຫ້ຜູ້ໃຫຍ່ໃຈບຸນກໍພໍແລ້ວ. ແມ່ປະຈຳລະ ເຈັບກຸນຈຳ. ໂດຍ ນົບ ນົບ. ສະບາຍດີ ສະບາຍດີຜູ້ໃຫຍ່. ເວົ້າ ຂອບອົກຂອບໃຈ. ຂອບໃຈຜູ້ໃຫຍ່. ຂອບໃຈຜູ້ໃຫຍ່. ອ້າວ ວ່ານຳນ້າບ່າວເດີຊັ້ນເດີ. ໂດຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນ ທີ່ຝາກເງິນມາໃຫ້. ທີ່ຝາກເງິນມາໃຫ້. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່າໃດ ໃຫ້ມາເທົ່າໃດ ກໍຂໍໃຫ້ ກໍຂໍໃຫ້ ກັບຄືນ ກັບຄືນ ສູ່ໄປຫາຜູ້ໃຫຍ່ໃຈບຸນ ສູ່ໄປຫາຜູ້ໃຫຍ່ໃຈບຸນ ຮ້ອຍເທົ່າພັນເທົ່າ ຮ້ອຍເທົ່າພັນເທົ່າ ສາທຸ ສາທຸ ເນາະ ຝຶກໄວ້ເດີ ເຮົາມາກັນຫຼາຍເທື່ອແລ້ວ ເຫັນບໍ່ນ້ອງຈັນທະນາ ລາວເປັນເດ້ ເຮັດເຮືອນໃຫ້ມື້ນັ້ນ ຈະເບິ່ງຢູ່ບໍ່ຄລິບ? ໂອ້ ກໍຈະໄດ້ບາງສະໝໍ ບໍ່ໄດ້ເບິ່ງ ເອໂນໂດມາອີຫຍັງ ຢູ່ຈັກກຳ ບໍ່ເດີນໄປເລີຍ ໂດອາເລງ ເອໂນແວກໍໄລ ໂດອາເລງ ໂດກັນດອນ ກະເກີຍເອົາ ໂຈເອົາ ຂອບໃຈລູກ ເມືອກັນເດີຊັ້ນເດີ ໂດຍ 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 ໄປ ທີມງານເຮົາ ກໍຍັງສັ່ນໄດ໋ ແມ່ເຖົ້າ ແຕ່ເອົາແຜ່ນແມ່ເຖົ້າກ່ອນ ຄັນລາວເຮັດບໍ່ເປັນກໍເຮົາກໍມາເຮັດໃໝ່ແຫຼະ ໂດຍ ເພິ່ນວ່າໃຫ້ຕົວເອງເຮັດເອງ ບາງຕອກໃຫ້ລັອກ ຄັນເຈົ້າມາຊື້ ບໍ່ ເຈົ້າຍ້າຍບ່ອນປູກຊື່ໆ ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງ ເຈີກັນຄລິບໜ້າ ພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍ ສອງໜຸ່ມ ສະບາຍດີ ສອງໜຸ່ມ ສອງຫຼໍ່.